ເຄ ສຳລັບມື້ນີ້ເຮົາຈະມາສອນວິທີການນຳໃຊ້ໂປຣແກຣມ SPSS ຫຼືວ່າໂປຣແກຣມສະຖິຕິ ໃນການຄິດໄລ່ແບບສອບຖາມເນາະ. ເຮົາຄລິກເຂົ້າມາເລີຍໂປຣແກຣມນີ້, ດາວໂຫຼດໂປຣແກຣມນີ້ແລ້ວກະເປີດນຳໃຊ້ງານມາເລີຍ. ລໍຖ້າແປັບໜຶ່ງເພື່ອໃຫ້ມັນໂຫຼດ. ຫຼັງຈາກໂຫຼດສຳເລັດແລ້ວ ມັນຈະຂຶ້ນໜ້າຕ່າງແບບນີ້ຂຶ້ນມາເນາະ ຫຼືບາງຄົນອາດຈະບໍ່ມີເນາະ. ຖ້າມີ ເຮົາຄລິກ Cancel ອອກໄປເລີຍ. ແລ້ວໃຫ້ເຮົາສັງເກດເບິ່ງ ຖ້າສົມມຸດວ່າເຮົາບໍ່ມີໜ້າຕ່າງແບບນີ້ ເຮົາສັງເກດເບິ່ງທາງດ້ານລຸ່ມນີ້ເນາະ, ເບິ່ງນີ້ເລີຍ. ຖ້າມັນບໍ່ມີແບບນີ້ ມັນຈະເປັນ Data View ແບບນີ້ເນາະ. ຖ້າມັນຄລິກໃສ່ບ່ອນ Data View ໃຫ້ເຮົາສັງເກດໃສ່ທີ່ Variables View ນີ້ເນາະ, ໃຫ້ເຮົາຄລິກໃສ່ຕົວນີ້ ແລ້ວມັນຂຶ້ນໜ້າຕ່າງແບບນີ້ ມັນຈະເປັນ Name Type Weight ເນາະ ປະມານນີ້. ໃຫ້ເຮົາຄລິກໃສ່ບ່ອນ Name ສົມມຸດວ່າຄຳຖາມແລກເຮົາເປັນເພດ ເຮົາຂຽນ Gender ໃສ່ເນາະ. Type ນີ້ຄລິກໃສ່ Type ເປັນ Numeric ອັນນີ້ປະໄວ້ຄືເກົ່າ. ແລ້ວມາເບິ່ງທີ່ ສັງເກດທີ່ Values ນີ້ເນາະ ໝາຍເຖິງວ່າຂໍ້ມູນທີ່ເຮົາຕ້ອງການໃສ່. ຄລິກໃສ່ບ່ອນສາມຈ້ຳນີ້ ແລ້ວ Values ໝາຍເຖິງວ່າຕົວນີ້ຈະເປັນຕົວທີໜຶ່ງເນາະ. ສົມມຸດຕົວທີໜຶ່ງຄືອາຍຸປະມານ 16 ປີ ຫາ 19 ປີ, ຄລິກໄປ. ຕົວທີສອງ ໂອ້ຍ ບໍ່ແມ່ນເນາະ ຫຼົງ. ໃນທີ່ນີ້ຈະເປັນໜຶ່ງຄືເພດ. ສົມມຸດວ່າ Questionnaire ເຮົາຂຶ້ນຕົ້ນກ່ອນເປັນ Male ເນາະ ຜູ້ຊາຍກ່ອນ ເຮົາຄລິກໃສ່. ສອງ Female ເຮົາຄລິກໃສ່ Female ເນາະ Add ຮຽບຮ້ອຍ. ຖ້າເຮົາວ່າຜິດແກ້ໄຂ ເຮົາຄລິກໃສ່ນີ້ ແລ້ວກໍ Remove ແລ້ວກໍແກ້ໄຂໄດ້ເລີຍຕາມນີ້ເນາະ. ຫຼັງຈາກເຮົາວ່າໂອເຄແລ້ວ ເຮົາຄລິກໂອເຄເລີຍ ຄລິກກຶບ ແລ້ວຕົວທີ່ Measure ນີ້ໃຫ້ຄລິກຕຶບບາດໜຶ່ງ ໃຫ້ເປັນ Scan ຄລິກໃສ່. ຕົວທີສອງ ສົມມຸດວ່າເປັນເພດເນາະ ອາຍຸປະມານນີ້ ເພດແລ້ວອາຍຸ Age ເນາະ ຄລິກໃສ່ Numeric ຄືເກົ່າ. ແລ້ວໂຕ Values ນີ້ສັງເກດດີໆເນາະ ສິ່ງສຳຄັນຕ້ອງແມ່ນໂຕນີ້ແຫຼະ ໂຕເຮົາຄີຂໍ້ມູນໃສ່ເນາະ. ຄລິກໃສ່ສາມຈ້ຳນີ້ເລີຍ. ໂຕແລກ ສົມມຸດວ່າອາຍຸເຮົາ 16 ຫາ 19 ປີ ເຮົາຄລິກໃສ່ແລ້ວ Add. ສົມມຸດໂຕທີສອງຈະເປັນ 20 ປີ ຫາ 24 Add ໄປ. ສົມມຸດໂຕທີສາມ 25 ຫາ 26 ຫາ 28 ປະມານນີ້ເນາະ. ອັນນີ້ຕົວຢ່າງຊື່ໆເດີເນາະ. ຄລິກ Add ໄປ. ໂອເຄເນາະ ໃຫ້ສັງເກດວ່າ ສົມມຸດວ່າເຮົາມີແບບສອບຖາມສະເພາະ 16 ຫາ 19 ປີ 20 ຫາ 24 ປີ 25 ຫາ 28 ປີ ສົມມຸດວ່າໃຫ້ຕິກໄດ້ແຕ່ສອງອັນນີ້ເນາະ ແລ້ວເພີ່ມອີກຕົວໜຶ່ງກໍໄດ້. ດຽວເຮົາຈະມາເພີ່ມກັນ ຄືຕົວທີສີ່ເນາະ ຕົວທີສີ່ນັ້ນກໍຄືອາຍຸຫຼາຍກວ່າ 28 ປີ ເຮົາຄລິກໃສ່ຕົວນີ້ເນາະ ຫຼາຍກວ່າ ໃຫຍ່ກວ່າ 28 ປີ Add ໄປ. ໂອເຄ ຮຽບຮ້ອຍເນາະ. ຈາກນັ້ນກໍໂອເຄໄປ. ສັງເກດເບິ່ງວ່າໃນທີ່ນີ້ເຮົາໃສ່ມີສີ່ຂໍ້ມູນເນາະ ຕາມທີ່ Questionnaire ເຮົາເລີຍ. ຖ້າມີສີ່ຕົວຕິກ ເຮົາກໍຄລິກ ເຮົາກໍພິມໃສ່ສີ່ເທື່ອ, ຖ້າມີຫ້າ ເຮົາກໍຄລິກໃສ່ຫ້າເນາະ. ໃຫ້ສິ່ງສຳຄັນໃຫ້ເບິ່ງຕາມ Questionnaire ເຮົາເນາະ. ຈາກໂອເຄແລ້ວ ໂອເຄເລີຍ ຄຶບ ຕົວນີ້ກໍໃສ່ຄືເກົ່າ ຮຽບຮ້ອຍ. ຫຼັງຈາກເຮົາ ສົມມຸດວ່າ ຮຽບຮ້ອຍ ຮຽບຮ້ອຍ ອັນນີ້ເນາະ ຮຽບຮ້ອຍໝົດແລ້ວ ເຮົາຄີຂໍ້ມູນໃສ່ອີ່ຫຍັງຕ່າງໆ ຮຽບຮ້ອຍລະ. ເຮົາມາຄລິກໃສ່ຕົວທີສອງ ຂຶ້ນຕົ້ນແມ່ນ Question 1 ເນາະ. ສົມມຸດ Question 1 ອັນນີ້ຈະເປັນພາກກ່ຽວກັບຫົວຂໍ້ຂອງເຮົາແລ້ວເນາະ. ຄລິກໃສ່ຂໍ້ມູນຕົວຈິງເນາະ ຕົວນີ້ ຕົວແລກຈະເປັນຂໍ້ມູນທົ່ວໄປ. ສົມມຸດ Question 1 Question 2 Numeric ອີ່ຫຍັງເຮົາໃສ່ຄືເກົ່າ. ແລ້ວຕົວ None ນີ້ ສັງເກດເບິ່ງດີ ໃຫ້ຄລິກໃສ່ບ່ອນທີ່ສາມຈ້ຳນີ້ ຄລິກໃສ່ ແລ້ວຕົວ Values ຄືເຮົາຈະເລີ່ມແຕ່ໜຶ່ງຫາຫ້າ ຄລິກໃສ່ໜຶ່ງແມ່ນຫຍັງ ໜຶ່ງ Very bad ສົມມຸດວ່າ Add ໄປ. ຕົວທີສອງ Bad ຕົວທີສາມ Moderate Moderate ໝາຍເຖິງວ່າປານກາງເນາະ Moderate ສີ່ Good ຫ້າ Very good ເນາະ ສົມມຸດ ຮຽບຮ້ອຍ. ເຮົາມີຫ້າອັນ. ສິ່ງສຳຄັນໃຫ້ຕ້ອງຕັ້ງແບບນີ້ເນາະ ສຳລັບຕົວ Question ເພາະວ່າເຮົາຈະມີຕິກ Very bad ໝາຍເຖິງວ່າຄວາມ ສົມມຸດວ່າເຮົາເຮັດກ່ຽວກັບຄວາມເພິ່ງພໍໃຈເນາະ ຄວາມເພິ່ງພໍໃຈແບບໃດເນາະ ໜ້ອຍທີ່ສຸດ ໜ້ອຍ ປານ ານກາງ, ດີ, ດີຫຼາຍ ປະມານນີ້ເນາະ. ໂອເຄ ລຽບຮ້ອຍ ເຮົາຄລິກລຽບຮ້ອຍ ໂອເຄໄປ. ແລ້ວໂຕນີ້ກະຄືເກົ່າ. ຫຼັງຈາກເຮົາເຮັດແບບນີ້ແລ້ວ ເຮົາຂີ້ຄ້ານຂຽນໂຕນີ້ອີກ ເຮົາກໍພຽງແຕ່ຄລິກໃສ່ນີ້ບາດໜຶ່ງ ແລ້ວຕາມດ້ວຍ Ctrl V ຫຼືວ່າ Copy ເນາະ Copy ແລ້ວຄລິກໃສ່ໂຕນີ້ ແລ້ວ Paste ນີ້ ໂອເຄ ລຽບຮ້ອຍ. ແລ້ວໂຕນີ້ກໍຕ້ອງເປັນ Square ສັງເກດເບິ່ງດີໆເນາະ ສູດມັນຫ້າມລືມເດັດຂາດ. ຫຼັງຈາກເຮົາລຽບຮ້ອຍແລ້ວ ເຮົາຊິໄລ່ເນາະ ໃນກໍລະນີນີ້ ຄລິກໃສ່ໂຕ Data View Data View ປຶບ ໃນທີ່ນີ້ເຮົາຕ້ອງໃສ່ຂໍ້ມູນໃຫ້ມັນ ສົມມຸດເພດ ມັນກໍຈະມີແຕ່ສອງເນາະ ເພດຍິງກັບເພດຊາຍເນາະ ຖ້າໃສ່ສາມມັນສະແດງຜິດ. ສົມມຸດວ່າຜູກຄີຕົວແລກ ເພດຍິງ ໜຶ່ງ ເພດຍິງ ສົມມຸດເຮົາຄີໄປແລ້ວວ່າເພດຍິງອາຍຸຈັກປີ ໃສ່ໄປເນາະ. ສົມມຸດເຂົາຕິກເລກທີສາມ ເຮົາກໍໃສ່ສາມ. Question ເດ້ ເຫັນດີໜ້ອຍ ເຫັນດີຫຼາຍ ບໍ່ເຫັນດີ ປະມານນີ້ເນາະ. ເຮົາສົມມຸດວ່າເຫັນດີຫຼາຍ ໂອເຄ ອັນນີ້ປານກາງ ດີເນາະ. ຕົວທີສອງແມ່ນເພດຊາຍ ອາຍຸ ແລ້ວແຕ່ເຮົາເລີຍ ໃສ່ ໂອເຄເນາະ. ສົມມຸດວ່າເຮົາມີຂໍ້ມູນບັກຫຼາຍ ເຮົາຄີຂໍ້ມູນລົງມາໝົດລຽບຮ້ອຍ ບັດນີ້ເຮົາຕ້ອງການສະຫຼຸບຜົນເນາະ ເຮົາຊິມີວິທີການຄື ກ່ອນອື່ນເຂົ້າໄປທີ່ Analyze ນີ້ກ່ອນ ຫຼັງຈາກນັ້ນເຂົ້າໄປທີ່ Report not Report ເນາະ ບໍ່ແມ່ນ Report ເຮົາຕ້ອງເຂົ້າໄປທີ່ Descriptive ນີ້ເນາະ ເຂົ້າມາທີ່ Frequency ຄລິກໃສ່ ກຶບ ໂອເຄ ຫຼັງຈາກອອກໜ້າຕ່າງແບບນີ້ແລ້ວ ເຮົາມາເຂົ້າໄປທີ່ສະຖິຕິ ແລ້ວໃຫ້ຕິກເອົາຕົວທີ່ Mean Standard ນີ້ເນາະ STD ນີ້ເນາະ ຄລິກໃສ່ ໂອເຄ ຄລິກໃສ່ບ່ອນ Gender ອາຍຸ ຄລິກມາ ສົມມຸດວ່າມີອາຍຸແລ້ວ ມັນຍັງມີອີ່ຫຍັງອື່ນໆເນາະ ທີ່ເປັນພາກ Information ທຳມະດາເນາະ ຂໍ້ມູນ General Information ທີ່ບໍ່ກ່ຽວກັບບົດວິໄຈ ຄືວ່າຖາມອາຍຸຈັກປີ ຮຽນຢູ່ໃສ ປີຫຍັງ ໃຫ້ເຮົາຄລິກເອົາເທົ່ານີ້ເນາະ ແລ້ວ Question ເຮົາຈະຄລິກຕາມຫຼັງ. ຫຼັງຈາກລຽບຮ້ອຍ ເຮົາໂອເຄໄປ ເຮົາຈະເຫັນວ່າຜົນລາຍງານມັນອອກມາແລ້ວເນາະ. ເຮົາຈະເຫັນວ່າເນາະ ມັນຈະມີຢູ່ນີ້ Gender ຄືມີສາມຄົນເນາະ ສົມມຸດວ່າເຮົາມີສາມຄົນນີ້ ເຮົາສັງເກດເບິ່ງ ໜຶ່ງ ສອງ ສາມ ມີແຕ່ສາມຄົນເນາະ ທີ່ເຮົາປ້ອນຂໍ້ມູນ ມັນກໍຈະວ່າ ເພດຊາຍມີໜຶ່ງຄົນ ເພດຍິງມີໜຶ່ງຄົນ ເປີເຊັນ Varies ຫຍັງປະມານນີ້ເນາະ ເປີເຊັນເດ້ ອັນນີ້ເຮົາກໍຄລິກໃສ່ປະມານນີ້ ເຫັນບໍ່ ອາຍຸປະມານ ອັນນີ້ມີຄົນໜຶ່ງ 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 33 33. ວິທີຄີຂໍ້ມູນກໍງ່າຍເນາະ ເຮົາເປີດຕົວນີ້ໄວ້ ແລ້ວກໍຄລິກໃສ່ຕົວນີ້ ເປີດຕົວທີ່ເຮົາມີຂໍ້ມູນລຽບຮ້ອຍເນາະ ຄືຕົວທີແລກຄື Gender ເນາະ ເບິ່ງ Female ຂອງເຮົາມີ ສົມມຸດວ່າ Female ກ່ອນເຮົາຂຶ້ນຕົ້ນເປັນ Female ເນາະ ສົມມຸດວ່າເປັນ Male ກ່ອນຊະ Male Female ເນາະ Male ເຮົາຄືຜູ້ຊາຍມີໜຶ່ງຄົນ ແລ້ວຕົວນີ້ມີສອງເນາະ ສອງລວມກັນເປັນສາມ ແລ້ວເປີເຊັນເນາະ ເປີເຊັນຄື 33 ຈ້ຳ 3 33 ຈ້ຳ 3 ແລ້ວຕົວນີ້ 66 ຈ້ຳ 7 66 ຈ້ຳ 7 ລວມກັນເປັນ 100 ເປີເຊັນເນາະ ຕົວນີ້ 100 ໂອເຄ ຫຼືຖ້າວ່າມັນມີເລກຈຸດໜ້ອຍ ເຮົາບໍ່ໃສ່ກໍໄດ້ເນາະ ເຮົາຕັດອອກກໍໄດ້ ຫຼືບໍ່ຕັດກໍໄດ້. ໂອເຄ ພຽງເທົ່ານີ້ເນາະ ຕົວນີ້ ສົມມຸດມີອາຍຸອີກ ເຮົາກໍຄີລົງມາປະມານນີ້ ແລ້ວເຮົາຈະມາເຂົ້າທີ່ Question ຂອງເຮົາເນາະ ເຮົາມາເບິ່ງ Question ກັນເລີຍເນາະ Question ຂອງເຮົາ ບັດນີ້ເຮົາປິດໜ້າຕ່າງນີ້ໄວ້ No ບໍ່ເຊບກໍໄດ້ເນາະ ຫຼືວ່າເຊບກໍໄດ້ ໂອເຄ ອອກໄປ ບັດນີ້ເຮົາຈະມາສ້າງຄຳຖາມແບບນີ້ເນາະ ເຂົ້າໄປທີ່ transform ກ່ອນອື່ນໝົດເຂົ້າໄປທີ່ transform compute ກ່ອນ ຕາມດ້ວຍບ່ອນນີ້ເນາະ target variable ຂຽນໃສ່ວ່າ table 1 ດຽວຈະສ້າງຄຳຖາມໄປອີກກ່ອນເນາະ ດຽວສ້າງ ປະມານນີ້ ຕົວນີ້ເຮົາ copy ແລ້ວກໍ paste ລົງ ໂອເຄ ຈາກເຮົາຈະເຫັນຄຳຖາມຂອງເຮົາເນາະ ຢູ່ນີ້ ອັນນີ້ໃຫ້ຄີຕາມເປັນຄວາມເປັນຈິງເດີ້ເນາະ ອັນນີ້ແມ່ນຄີໃຫ້ເບິ່ງຊື່ໆເນາະ ເປັນຕົວຢ່າງຊື່ໆເນາະ. ສິ່ງສຳຄັນຖ້າເປັນຫົກນີ້ບໍ່ແມ່ນແນ່ນອນ ມັນຈະບໍ່ເກີນຫົກເນາະ ຄືມີແຕ່ຫ້າອັນ ຄວາມເພິ່ງພໍໃຈ. ຫຼັງຈາກລຽບຮ້ອຍ ເຮົາມາສະຫຼຸບ ເຂົ້າໄປທີ່ compute table 1 ເນາະ table 1. ສົມມຸດວ່າເຮົາມາເລືອກຕົວຢູ່ບ່ອນນີ້ກ່ອນ ໃຫ້ເຮົາມາຄລິກໃສ່ຢູ່ບ່ອນນີ້ ເລືອກເບິ່ງຢູ່ນີ້ ເລື່ອນຕົວຢູ່ນີ້ເນາະ ໃຫ້ຊອກເຫັນເປັນທີ່ statistical ນີ້ເນາະ ຄລິກໃສ່ ແລ້ວມາເຂົ້າທີ່ mean ດັບເບິນຄລິກສອງບາດເນາະ ຕົວນີ້ດັບເບິນຄລິກສອງບາດ ແລ້ວກໍລົບຕົວນີ້ອອກກ່ອນ ລົບ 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 ຄລິກ ສົມມຸດວ່າ table 1 ຄືຈັ່ງໃດ table 1 ຄືສົມມຸດວ່າ question ໂຕເຮົາຖາມໂຕແລກມັນມີຈັກຂໍ້ເນາະ ສົມມຸດວ່າມີແຕ່ question 1 ຮອດ question 3 ເຮົາຄລິກໃສ່ 1 ຈຸດ 2 ຈຸດ 3 ແລ້ວກໍອັດວົງເລັບ ສົມມຸດມັນມີແຕ່ເທົ່ານີ້ເນາະ table 1 ຄືໝາຍເຖິງວ່າໂຕທີ່ເຮົາຖາມໂຕທີໜຶ່ງເນາະ ຂອງ question ຂອງເຮົາ ໂອເຄໄປ ໂອເຄ ຕຶບ ໂອເຄ ເຊບໄວ້ເນາະ ໂຕນີ້. ຫຼັງຈາກນັ້ນກໍເຂົ້າທີ່ຕົວເກົ່າ compute ເຮັດອີກເທື່ອໜຶ່ງເນາະ ບັດນີ້ນະ. ໂອເຄ ຫຼັງຈາກນັ້ນເຂົ້າ table 2 ລຶບຕົວນີ້ອອກ question ໂອ້ຍ ຕົວນີ້ມັນຈະເປັນສີຟ້າ ມັນບໍ່ຖືກແລ້ວ ເຮົາຕ້ອງປ່ຽນຕົວບ່ອນນີ້ເປັນ square ກ່ອນ. ໂອເຄ ລຶບອອກ ເຮົາກໍໃສ່ຈາກສາມແລ້ວ ສີ່ ຫ້າ ຫົກ ເຈັດ ໂອ້ ມີຮອດແປດເນາະ ໂອເຄ ໄປ. ອັນນີ້ຕ້ອງປ່ຽນເປັນ table 2 ໂອເຄ ລຽບຮ້ອຍ ເຮົາເຊບມັນໄວ້ລຽບຮ້ອຍແລ້ວເນາະ ໃນທີ່ນີ້. ເຮົາມາເບິ່ງຕົວທີ່ analyze ບັດນີ້ເນາະ ເຮົາຈະມາສະຫຼຸບລວມ ເພື່ອເອົາມາຄີໃສ່ບ່ອນໂຕ X ແລ້ວກໍ SD ແລ້ວກໍ level ນີ້ເນາະ. ຄລິກໃສ່ທີ່ analyze ຕາມດ້ວຍ descriptive ຕົວນີ້ ແລ້ວກໍ frequency ຫຼືວ່າ descriptive ກໍໄດ້ເນາະ. ຖ້າເປັນ descriptive ກໍຈະເປັນແນວໜຶ່ງ. ເຮົາເຂົ້າໂຕ frequency ກ່ອນ ຄລິກໃສ່ຕົວນີ້ຊະ. ອັນນີ້ເອົາອອກເນາະ ຄລິກໃສ່ຕົວນີ້ ແລ້ວກໍຕຶບ ຕຶບ. ເມື່ອກີ້ແມ່ນ table 1 ມີ question 1 ຫາ 3 ເຮົາກໍຄລິກແຕ່ question 1 ແລ້ວກົດໄປ ໜຶ່ງ ສອງ ສາມ table 1. ສັງເກດເບິ່ງອັນນີ້ໃຫ້ມັນມີສອງອັນເນາະ. ໂອເຄ ໄປ ໂອເຄ ມັນ analyze ຂຶ້ນມາໃຫ້ເຮົາລະ. ຫຼັງຈາກນັ້ນເຮົາມາເບິ່ງທີ່ຕົວນີ້ ຕົວອື່ນບໍ່ກ່ຽວເນາະ ເຂົ້າມາເບິ່ງທີ່ຕົວນີ້ ສະຖິຕິຕົວນີ້ ຄື question 1 ມັນຈະບອກວ່າ mean 4.0 ແລ້ວຕົວນີ້ເປັນ 1.0 ເຮົາມາຄີນຳກັນເນາະ. ໂອເຄ ຕົວ X ແມ່ນໝາຍເຖິງ mean ເນາະ ຄື 4.0 ສົມມຸດວ່າ 4.0 ອັນນີ້ແມ່ນ SD ແມ່ນ 1.0 ເຮົາໃສ່ໄປ question 2 3.66 ອັນນີ້ກໍເປັນ 0.5 ຕໍ່ມາແມ່ນ 4.66 0.57 ເນາະ ຕົວນີ້ 57 ອັນນີ້ກໍ 57 57 ນີ້ເນາະ 57 ຕໍ່ມາໝົດແລ້ວບັດນີ້ນະ. table ນີ້ເນາະ table ຄືລວມ ຄືລວມ total ຕົວນີ້ເນາະ ເພິ່ນວ່າ total ເນາະ table 1 ຫຼືວ່າເຮົາໜ້າຈະໃສ່ເປັນ total 1 ເນາະ total 1 ຄືຜົນທີ່ອອກມາແລ້ວມັນກໍຄື 4.11 ປະມານນີ້ 4.11 4.11 ຕໍ່ມາທີ່ 0.50 ໂອເຄ ຮຽບຮ້ອຍ. ເຮົາຈະຮູ້ວິທີ add level ຕົວນີ້ໄດ້ຈັ່ງໃດວ່າດີຫຼືບໍ່ດີ? ເຮົາມາສັງເກດເບິ່ງທີ່ຕົວນີ້ ນີ້ເນາະ ຖ້າເຮົາມີຕາຕະລາງຕົວນີ້ເນາະ ໃຫ້ເຮົາສັງເກດອີງຕາມຕົວນີ້ເລີຍ. ສົມມຸດວ່າໜຶ່ງຫານີ້ແມ່ນຈັ່ງໃດ ຈັ່ງໃດ ຈັ່ງໃດເນາະ. ໃນທີ່ນີ້ເຮົາມາເບິ່ງຕົວແລກກ່ອນ ຄື 4.0 ມາເບິ່ງ 4.00 4.00 ຕ້ອງໃສ່ສອງຕົວທຸກເທື່ອເນາະ ຖ້າເປັນຈຸດ. 4.00 ມັນຢູ່ໃນກໍລະນີທີ່ດີ ແມ່ນບໍ່ນີ້? ດີ good ເຮົາໃສ່ level ເປັນ good. 3.66 ມັນຢູ່ໃນ level good ເຮົາກໍໃສ່ good. ໜ້າທີ່ 4.66 ເຮົາເບິ່ງ ໂອ້ ມັນຈະເປັນ very good ເຮົາໃສ່ very good. ສຳລັບ total 4.1 ເຮົາເບິ່ງ 4.1 ໂອເຄ 4.1 ມັນຈະຕົກຢູ່ good ລ້າໆເນາະ ເຮົາໃສ່ເປັນ good ເທົ່ານີ້ເນາະ ງ່າຍໆ ຮຽບຮ້ອຍ. ໂຕອື່ນໆໄປເຮົາກໍເຮັດຄ້າຍໆແບບນີ້ເນາະ. ສຳລັບຕົວນີ້ກໍສິ້ນສຸດລົງແລ້ວ ຂອບໃຈເນາະທີ່ຕິດຕາມ.